ສະບາຍດີ FC ໄທລາວເບິດທຸກຄົນເດີເນາະ. ມື້ນີ້ຂຽວກະຊິພາທຸກຄົນມາເບິ່ງໂຮງຮຽນເນາະ ຊຶ່ງເປັນໂຮງຮຽນທີ່ບໍ່ແມ່ນໂຮງຮຽນຫ່າງໄກເນາະ ຈາກຕົວເມືອງພໍປານໃດໃນປະເທດລາວເລີຍເນາະ ເຊິ່ງຍັງມີໃຫ້ເຫັນໃນປະເທດລາວ ຄືສະພາບໂຮງຮຽນແບບນີ້. ເຮົາໄປເບິ່ງສະພາບໂຮງຮຽນເລີຍເນາະ. ນີ້ຄືສະພາບໂຮງຮຽນໃນປະເທດລາວເນາະ ເຊິ່ງເປັນໂຮງຮຽນທີ່ປະເທດລາວນັ້ນໃຊ້ມາຫຼາຍປີແລ້ວເນາະ ແລ້ວເປັນພາບທີ່ເຮົາເຄີຍເຫັນມາຕັ້ງແຕ່ສະໄໝພຸ້ນແຫຼະເນາະ 40-50 ປີກ່ອນ ລຸ້ນແມ່ລຸ້ນປູ່ຍ່າຕາຍາຍເຮົາພຸ້ນແຫຼະເນາະ ຈົນມາເຖິງຍຸກນີ້ ສະໄໝນີ້ກໍຍັງມີໃຫ້ເຫັນເນາະ. ນີ້ຄືການບໍລິຫານປະເທດທີ່ລົ້ມເຫຼວ ແລ້ວກໍຜິດພາດທີ່ສຸດຂອງລັດຖະບານ. ການສຶກສານີ້ຄວນຊິເອົາເປັນເລື່ອງທີ່ສຳຄັນ ລະບັນຫາລະດັບຊາດເລີຍໄດ໋ເນາະ. ການສຶກສານີ້ໂຄດສຳຄັນເລີຍທຸກຄົນ ເພາະວ່າມັນຄືຫົວໃຈຫຼັກຂອງການພັດທະນາປະເທດ. ຖ້າຫາກການສຶກສາຂອງລາວຍັງເປັນແບບນີ້ຕະຫຼອດໄປເນາະ ທຸກຄົນຄິດພາບອອກບໍ່ວ່າປະເທດເຮົາຊິເປັນຈັ່ງໃດເນາະ? ເຊິ່ງທຸກມື້ນີ້ເນາະ ເອຟເຟັກຕ່າງໆ ມັນກະເຫັນອອກມາໃຫ້ເຫັນຢູ່ເລື້ອຍໆເນາະ. ການສຶກສາບໍ່ມີປະສິດທິພາບ, ຄົນອອກໂຮງຮຽນ, ຄົນບໍ່ຮຽນໜັງສື, ຮຽນໄປກະບໍ່ມີວຽກເຮັດ, ຮຽນໄປກະບໍ່ມີວຽກຮອງຮັບ, ຈົບມາກະບໍ່ມີວຽກເຮັດ, ໄດ້ໄປຂາຍແຮງຢູ່ຕ່າງປະເທດຄືເກົ່າເນາະ. ບາງຄົນຂາຍງົວຂາຍຄວາຍ, ພໍ່ແມ່ຂາຍງົວຂາຍຄວາຍນີ້ ໃຫ້ໄປຮຽນໜັງສື, ຮຽນມະຫາໄລ, ພໍຈົບມາບໍ່ມີວຽກເຮັດ. ມັນເປັນແບບນີ້ມາໂດຍຕະຫຼອດທຸກຄົນເນາະ. ເຊິ່ງມັນຢູ່ບໍ່ໄດ້ເນາະ, ບາງຄົນກໍໜີໂລດແຫຼະເນາະ, ມັນຢູ່ບໍ່ໄດ້ຢູ່ພາຍໃນປະເທດ, ຄ່າຄອງຊີບອີ່ຫຍັງມັນກໍແພງ. ບັນຫານີ້ແກ້ບໍ່ຕົກເນາະ, ບັນຫາເລື່ອງການສຶກສາ. ວຽກພາຍໃນປະເທດເນາະ, ມັນຄວນຈະເປັນຄົນລາວເຮັດ, ແຕ່ພັດບໍ່ແມ່ນ, ພັດແມ່ນຄົນຈີນເນາະ, ຄົນຫວຽດນາມ ທີ່ມາເຮັດວຽກແທນຄົນລາວເນາະ. ມັນເປັນແບບນີ້ແລ້ວນະ, ເອຟເຟັກຕ່າງໆທີ່ມັນຕາມມານະທຸກຄົນ, ມັນບໍ່ວ່າຊິເປັນບັນຫາສັງຄົມ, ຢາເສບຕິດເນາະ, ນ້ຳກະທ່ອມເອີຍ ຈັ່ງຊີ້ນະ, ບັນຫາຢາເສບຕິດ, ຄໍລາເຈນ ອີ່ຫຍັງຕ່າງໆເນາະ. ທັງທີ່ວ່າກົດໝາຍລາວກໍມີໄດ໋, ຫ້າມກິນນ້ຳກະທ່ອມຈັ່ງຊັ້ນຈັ່ງຊີ້, ຫ້າມຂາຍ, ຫ້າມກິນ. ແຕ່ເປັນຫຍັງ ໂດຍປົກກະຕິທົ່ວໄປ ຄົນລາວກໍກິນປົກກະຕິເລີຍ ທີ່ຂຽວເຫັນເນາະ. ໄວລຸ້ນລາວນີ້ກິນປົກກະຕິ, 100 ມື້ 1000 ມື້ ຊິມີບໍ່ທີ່ວ່າຈັບໄດ້ເຄສໜຶ່ງຫັ້ນນະ? ກົດໝາຍນີ້ມີໄວ້ຫຍັງ? ເຈົ້າຄືບໍ່ໄປປະຕິບັດ, ບໍ່ເຮັດວຽກເນາະ, ປ່ອຍປະລະເລີຍ. ມັນເປັນບັນຫາທີ່ຄ່ອນຂ້າງທີ່ຈະຮຸນແຮງເດ້ທຸກຄົນເນາະ. ທີ່ພໍມັນມີບັນຫາການຢາເສບຕິດເນາະ, ຄົນເສບ, ໄວລຸ້ນເສບ, ມັນກໍຈະມີການປຸ້ນຈີ້ຊິງຊັບເກີດຂຶ້ນເນາະ, ການລັກຂະໂມຍເກີດຂຶ້ນ. ທັງທີ່ປະເທດລາວນີ້ ແຕ່ກ່ອນນີ້ທຸກຄົນເຄີຍໄດ້ຍິນໄດ໋ເນາະ, ປະເທດລາວເປັນປະເທດທີ່ສະຫງົບສຸກເນາະ, ເປັນປະເທດທີ່ໜ້າຢູ່. ແຕ່ພໍມາປັດຈຸບັນນີ້ມັນບໍ່ແມ່ນເນາະ, ມັນບໍ່ແມ່ນຢ່າງທີ່ທຸກຄົນຄິດເນາະ. ຄ່າຄອງຊີບກໍແພງ, ປຸ້ນຈີ້ຊິງຊັບກໍຫຼາຍ, ບັນຫາສັງຄົມ, ບັນຫາປາກທ້ອງ, ການກິນຢູ່ຕ່າງໆເນາະ, ມັນເບິ່ງບໍ່ເຫັນອະນາຄົດເລີຍໄດ໋ທຸກຄົນ. ການສຶກສານີ້ໂຄດສຳຄັນເລີຍໄດ໋ເນາະ. ປະເທດທີ່ເຂົາຈະເລີນນີ້ ເຂົາໂຄດໃຫ້ຄວາມສຳຄັນກັບການສຶກສາເລີຍເນາະ. ມັນຄວນຈະແບບໃຫ້ຮຽນຟຣີເນາະ, ໃຫ້ຮຽນຟຣີ, ສົ່ງເສີມການຮຽນຮູ້, ຈົບມາແລ້ວຕ້ອງມີວຽກຮອງຮັບໃຫ້ເຂົາເນາະ, ສ້າງອຸດສາຫະກຳ, ສ້າງໂຮງຈັກໂຮງງານ, ສ້າງວຽກເຮັດງານທຳໃຫ້ຄົນພາຍໃນປະເທດ. ບໍ່ແມ່ນສົ່ງຄົນພາຍໃນປະເທດໄປເຮັດວຽກຢູ່ຕ່າງປະເທດ ເພື່ອຫາເງິນເຂົ້າປະເທດ, ເພື່ອຫາເງິນຕານີ້ມາໝູນວຽນພາຍໃນປະເທດ, ເພື່ອຫາເງິນຕາມາໝູນວຽນໃນທະນາຄານ ເພື່ອຈະໄດ້ມີເງິນນີ້ໄປໃຊ້ໜີ້ເນາະ. ເພາະວ່າເງິນກີບລາວຕອນນີ້ມັນເຟີ້ເນາະ, ບໍ່ມີປະເທດໃດຢາກໄດ້ເນາະ. ຈົນມາເຖິງປັດຈຸບັນນີ້ກໍຄືບັນຫານ້ຳມັນຂາດແຄນເນາະ. ເຊິ່ງເຮົາກໍມີບົດຮຽນແລ້ວໃນຊ່ວງໂຄວິດ, ແຕ່ວ່າເປັນຫຍັງມັນຄືມາເກີດຊ້ຳເກີດຊ້ອນເນາະ, ບັນຫາຊ້ຳຊາກເນາະ, ຈຳເຈເນາະ. ທຸກຄົນໄປເບິ່ງເລີຍເນາະ, ພາບທີ່ເຮົາເຫັນນີ້ ມັນບໍ່ແມ່ນ ມັນບໍ່ແມ່ນການສະແດງໃດໆທັງສິ້ນ, ມັນຄືເລື່ອງຈິງເນາະ ທີ່ເຮົາເຫັນໃນສັງຄົມລາວທຸກມື້ນີ້ເນາະ. ເຊິ່ງປະເທດອື່ນກໍບໍ່ໜັກບໍ່ໜາປານນີ້ໃດ໋, ແຕ່ລາວເຮົານີ້ມັນໜັກເນາະ. ເພາະວ່າມັນເປັນບັນຫາທີ່ມັນຄ່ອຍສະສົມໄປທີລະໜ້ອຍ ທີລະໜ້ອຍ, ມັນບໍ່ແມ່ນວ່າປີສອງປີເຮົາຊິເຫັນເລີຍ ເຫັນຄືທີ່ເຮົາເຫັນແບບນີ້ເນາະ. ມັນເປັນບັນຫາທີ່ລັດຖະບານນີ້ໂກງປະເທດມາຫຼາຍປີແລ້ວ, 40-50 ປີບໍ່ພັດທະນາອີ່ຫຍັງ. ເຮົາໄປເບິ່ງພາບກັນກ່ອນທຸກຄົນ. ມາແຕ່ 6 ໂມງພຸ້ນເດ້ ມານະ ອັນນີ້ຫາກໍມາ ມາແຕ່ຈັກໂມງກໍຊິຮູ້ຫວາ ມາກໍຕ້ອງຮູ້ຈັກ ມຶງຮູ້ໃຈ ມຶງນີ້ປັນກັນ ຊິຮູ້ຫວາ ມາມື້ໜຶ່ງກໍມາຫຼາຍເລີຍເດ້ ເຂົາກໍເວກນີ້ເດ້ ເຂົາກໍຈະຢູ່ພຸ້ນ ຈະຮອດພີ້ ເອີ ກໍໜີອອກໄປແມ່ ໄປຢູ່ພຸ້ນຕົວະ ປັນກັນຕົວະ ເອົາ ຈັດລະບຽບ ບໍ່ຈັດລະບຽບ ມັນກໍບໍ່ໄປຊິແຫຼະ ບໍ່ຈັດແຕ່ເຊົ້າຊັ້ນ ເອົາ ໄປເຊົ້າໄປຈັດເລີຍ ທຸກຄົນກໍຊິເຫັນແລ້ວເນາະ ບາງຄົນກໍເປັນລົມເປັນແລ້ງໄປເນາະ ມີການຜິດຖຽງກັນເນາະ ເກືອບຊິຕີກັນແລ້ວເນາະ. ມັນສະແດງເຖິງຫຍັງ? ອັນນີ້ກໍມັນສະແດງອອກເຖິງການສຶກສາເດ້ທຸກຄົນ. ມັນຄວນມີລະບຽບວິໄນເນາະ ມັນຄວນທີ່ບໍ່ມີການລຽນຄິວກໍຕ້ອງເປັນການລຽນຄິວ, ບໍ່ມີການແຊງຄິວກັນເກີດຂຶ້ນເນາະ. ມັນສະແດງເຖິງການສຶກສາໄດ໋ທຸກຄົນເນາະ. ມາລະຍາດຕໍ່ສັງຄົມມີບໍ່ເນາະ? ເຈົ້າຂອງປ້ຳນີ້ກໍຄວນອອກມາປົກປ້ອງປ້ຳຂອງຕົວເອງ. ເພາະວ່າຫຍັງ? ຖ້າຫາກເກີດມີການຕີກັນ ຂ້າກັນເກີດຂຶ້ນໃນປ້ຳນີ້ນະທຸກຄົນ, ທຸກຄົນນຶກພາບອອກບໍ່ວ່າຄົນອື່ນເນາະ ປະຊາຊົນທົ່ວໄປເຂົາຊິເບິ່ງປ້ຳນີ້ ໃນສາຍຕາຂອງຄົນທົ່ວໄປ ເຂົາຊິເບິ່ງໃນປ້ຳນີ້ເປັນຈັ່ງໃດເນາະ? ມັນບໍ່ດີໃດ໋ທຸກຄົນເນາະ. ແລ້ວກົດໝາຍມີບໍ່? ຄວນໃຊ້ກົດໝາຍ, ກົດໝາຍມີ, ກົດໝາຍຄຸ້ມຄອງຜູ້ບໍລິໂພກ, ກົດໝາຍອີ່ຫຍັງຕ່າງໆ ຄວນມີ ແລ້ວກໍຄວນເອົາມາໃຊ້, ບໍ່ແມ່ນມີໄວ້ຊື່ໆເນາະ. ການຜິດຖຽງກັນແບບນີ້ໃນປ້ຳ, ການທະເລາະວິວາດກັນເກີດຂຶ້ນເນາະ, ຖ້າຫາກມີການຕີກັນກໍຕ້ອງມີກົດໝາຍມາຄຸ້ມຄອງ. ແລະ ອີກຢ່າງໜຶ່ງເນາະ ທີ່ຂຽວເຫັນຢ່າງຊັດເຈນກໍຄື ການຂາຍນ້ຳມັນໃສ່ຕຸກ ຍັງເຫັນຢູ່ເລື້ອຍໆ ທັງທີ່ວ່າ ອີ່ຫຍັງນະ ຖ້າຫາກພົບເຫັນເນາະ ໃຜທີ່ຂາຍນ້ຳມັນໃສ່ຕຸກ ຂາຍຕຸກລະແສນສອງແສນຫັ້ນນະທຸກຄົນ, ແພງໂພດແພງເຫຼືອເນາະ, ຫາເງິນຊື້ນ້ຳມັນກໍບໍ່ພໍໃຊ້ແລ້ວເນາະ. ອັນຊີວິດນີ້ ເຮັດວຽກຫາເງິນຊື້ນ້ຳມັນ, ນ້ຳມັນເຕີມເງິນ ເຕີມນ້ຳມັນໃສ່ລົດໄປເຮັດວຽກເພື່ອຫາເງິນມາຊື້ນ້ຳມັນ, ກໍວົນວຽນໄປແບບນີ້ລະ ບໍ່ໄດ້ເຮັດ ບໍ່ໄດ້ພັດທະນາອີ່ຫຍັງດອກເນາະ. ການຂາຍນ້ຳມັນໃສ່ຕຸກນີ້ນະ ບອກວ່າຖ້າພົບເຫັນໃຫ້ແຈ້ງສາຍດ່ວນ, ໂທໄປຍາມໃດກໍບໍ່ຕິດອັນສາຍດ່ວນນັ້ນນະ. ເຫັນແຕ່ບໍ່ກ້າຈັບເຂົາ. ເບິ່ງແມທຸກຄົນ ກົດໝາຍບ້ານເຮົາອະ ມັນມາເຖິງຈຸດນີ້ໄດ້ຈັ່ງໃດ? ຖ້າຫາກສະຖານະການມັນຍັງເປັນແບບນີ້ຕະຫຼອດຫັ້ນນະ, ສົງຄາມມັນກໍຍືດເຍື້ອຈັ່ງຊີ້ຕະຫຼອດນະ, ບອກໄດ້ເລີຍປະເທດເຮົາເຈັ້ງເນາະ. ເພາະວ່າຫຍັງ? ຖ້າຫາກບໍ່ມີການປາບປາມເນາະ, ຈັບກຸມຄົນທີ່ຂາຍນ້ຳມັນໃສ່ຕຸກນີ້ນະ, ສະຖານະການມັນຊິເປັນແບບນີ້ຕະຫຼອດໄປເນາະ. ບັນຫາມັນຄືຢູ່ບ່ອນນີ້ແຫຼະ, ບ່ອນການຂາຍນ້ຳມັນໃສ່ຕຸກນີ້ແຫຼະ. ບາງຄົນໄປຕໍ່ລຽນຄິວເນາະ, ຕໍ່ຄິວລຽນຄິວນີ້ໃສ່ນ້ຳມັນ, ບາງຄົນໄປແລ້ວກໍບໍ່ໄດ້, ກໍຈຳເປັນຕ້ອງມາຊື້ແບບຕຸກນີ້ໃສ່, ແພງກໍຕ້ອງຊື້ ເພາະວ່າແນວຈຳເປັນເດ້, ບໍ່ມີນ້ຳມັນກໍໄປໃສບໍ່ໄດ້, ເຮັດຫຍັງບໍ່ໄດ້. ບັນຫານີ້ນະທຸກຄົນ, ມັນບໍ່ໄດ້ເກີດແຕ່ຄົນຂາຍເດ້, ມັນບໍ່ໄດ້ເກີດແຕ່ຄົນຂາຍໃສ່ຕຸກເດ້, ມັນເກີດຈາກເຈົ້າຂອງປ້ຳຫັ້ນແຫຼະເນາະ. ຄັນຊິຈັບລະຈັບເຈົ້າຂອງປ້ຳນັ້ນກ່ອນ, ເພາະວ່າໄປຂາຍໃຫ້ພວກນີ້ເອົາໄປຂາຍຕໍ່ເນາະ. ຈັບມັນຫັ້ນແຫຼະກ່ອນນະເນາະ. ປານນັ້ນວ່າຂາຍແບບຈຳກັດວ່າຊັ້ນ, ໃສ່ແກນລອນໃສ່ຫຍັງໄປຂາຍກໍຍັງຂາຍໃຫ້ເຂົາ, ໄປຊື້ກໍຍັງຂາຍໃຫ້ເຂົາ. ແລະ ອີກບັນຫາໜຶ່ງກໍຄືການເຮັດໃຫ້ສັງຄົມລາວຕື່ນຕົກໃຈ. ຕື່ນຕົກໃຈແບບໃດ? ປະກາດຂຶ້ນລາຄານ້ຳມັນທຸກມື້ທຸກມື້ເນາະ. ເອົ້າ ຄົນທີ່ເຂົາເຮັດທຸລະກິດ, ຄົນທີ່ເຂົາມີໂຮງຈັກໂຮງງານ, ເຂົາເຮັດທຸລະກິດ ເຂົາກໍຢ້ານເດ້. ເຂົາກໍໄປກັກຕຸນນ້ຳມັນໄວ້ເນາະ, ເຂົາກໍຢ້ານທຸລະກິດຂອງເຂົາລົ້ມເຫຼວ. ແມ່ນບໍ່ທຸກຄົນ? ປະ ະຊາຊົນເຂົາກໍຊິໄປກັກຕຸນນ້ຳມັນໄວ້ແຫຼະເນາະ. ຄັນຊິຂຶ້ນລາຄານ້ຳມັນຂຶ້ນໄປເລີຍ ບໍ່ຕ້ອງປະກາດ ເຮັດໃຫ້ສັງຄົມລາວຕົກໃຈເນາະ. ນີ້ແຫຼະເຂົາເອີ້ນວ່າການບໍລິຫານທີ່ຜິດພາດຂອງລັດຖະບານ. ນີ້ທັງນັ້ນນະທຸກຄົນ ຖ້າຫາກວ່າປ້ຳນ້ຳມັນບໍ່ຂາຍເນາະ ປ້ຳນ້ຳມັນບໍ່ຂາຍ ພວກໂຮງຈັກໂຮງງານບໍລິສັດ ຫຼືວ່າປະຊາຊົນທົ່ວໄປກໍບໍ່ສາມາດຊື້ໄດ້ເນາະ. ມັນເກີດຈາກເຈົ້າຂອງປ້ຳນີ້ແຫຼະເອງເນາະ ມັນບໍ່ໄດ້ເກີດຈາກປະຊາຊົນເປັນຫຼັກໃດ ມັນເກີດຈາກເຈົ້າຂອງປ້ຳນີ້ແຫຼະຂາຍໃຫ້ເຂົາເນາະ. ຄັນຊິຈັບລະຈັບເຈົ້າຂອງປ້ຳນັ້ນກ່ອນ ຄວບຄຸມປ້ຳໃຫ້ມັນໄດ້ກ່ອນເນາະ.